ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າລຸ້ນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນອັງຄານ ວັນທີ 20 ມັງກອນ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສານ ທິບພະຈັກ. ເຈົ້າ. ສະບາຍດີຕອນເຊົ້າເອກະສານ. ສຽງແຫບ ເປັນຫວັດ. ອາກາດປ່ຽນແປງ, ອາກາດປ່ຽນແປງ ຕ້ອງຮັກສາສຸຂະພາບ. ມື້ນີ້ 20 ມັງກອນນີ້ ວັນສ້າງຕັ້ງກອງທັບ ເຈົ້າ ປະຊາຊົນລາວເດ້ເນາະ. ຄົບຮອບ 77 ປີ. ເປັນມື້ທີ່ມີຄວາມໝາຍສຳຄັນອີກມື້ໜຶ່ງ. ມື້ນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ທຳອິດນີ້ມາເລີ່ມທີ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ໄດ້ສົ່ງສານອວຍພອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ເຊິ່ງດຳເນີນໃນອາທິດນີ້. ຮຽນບັນດາສະຫາຍ, ເນື່ອງໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ທີ່ມີກຽດສະຫງ່າ ຕາງໜ້າພັກປະຊາຊົນປະຕິວັດລາວ ແລະ ປະຊາຊົນລາວບັນດາເຜົ່າ, ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ມີຄວາມປີຕິຊົມຊື່ນເປັນຢ່າງຍິ່ງ ແລະ ຂໍສົ່ງຄວາມສາມັກຄີຮັກແພງອັນສະໜິດສະໜົມ ທ່ານສະຫາຍອ້າຍນ້ອງ ແລະ ຄຳອວຍພອນໄຊອັນປະເສີດ ມາຍັງກອງປະຊຸມໃຫຍ່ ແລະ ຜ່ານກອງປະຊຸມໃຫຍ່ໄປຍັງສະມາຊິກພັກ ແລະ ປະຊາຊົນຫວຽດນາມອ້າຍນ້ອງທຸກຖ້ວນໜ້າ. ພວກຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈຕໍ່ຜົນສຳເລັດອັນໃຫຍ່ຫຼວງຮອບດ້ານ ແລະ ມີຄວາມໝາຍປະຫວັດສາດທີ່ພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງຍາດມາໄດ້ຕະຫຼອດໄລຍະ 80 ປີ ແຫ່ງການສະຖາປະນາສາທາລະນະລັດສັງຄົມນິຍົມຫວຽດນາມ, ໂດຍສະເພາະແມ່ນໄລຍະ 40 ປີ ດຳເນີນພາລະກິດປ່ຽນແປງໃໝ່ຢ່າງຮອບດ້ານ, ປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະໄດ້ຢ່າງມີໄຊ, ໂດຍພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ, ເຮັດໃຫ້ຫວຽດນາມມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ເສດຖະກິດມີການພັດທະນາດ້ວຍຈັງຫວະສູງຢ່າງຕໍ່ເນື່ອງ, ບົດບາດອິດທິພົນຂອງສາທາລະນະລັດສັງຄົມນິຍົມຫວຽດນາມ ນັບມື້ນັບສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ບັນດາຜົນສຳເລັດດັ່ງກ່າວ ເປັນການຢືນຢັນເຖິງການນຳພາອັນສະຫຼາດສ່ອງໃສ, ຖືກຕ້ອງ ແລະ ປະດິດສ້າງຂອງພັກຄອມມູນິດຫວຽດນາມ, ທັງເປັນການສະແດງເຖິງຄວາມເດັດດ່ຽວໜຽວແໜ້ນຂອງພັກ, ລັດ ແລະ ປະຊາຊົນຫວຽດນາມ ທີ່ມີຄວາມບາກບັ່ນພະຍາຍາມກ້າວຂຶ້ນດ້ວຍເງົາພະລັງມະຫາສາມັກຄີ ອັນເປັນປຶກແຜ່ນຂອງທົ່ວທັງຊາດ ເພື່ອບັນລຸເປົ້າໝາຍ ປະຊາຊົນມີຄວາມຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ກອງປະຊຸມໃຫຍ່ຜູ້ແທນຄັ້ງທີ 14 ຂອງພັກຄອມມູນິດຫວຽດນາມ ເປັນເຫດການການເມືອງທີ່ສຳຄັນຍິ່ງຂອງທົ່ວພັກ, ລັດ ແລະ ປະຊາຊົນຫວຽດນາມ, ເປັນຂີດໝາຍແຫ່ງການພັດທະນາໄລຍະໃໝ່ຂອງການປະຕິວັດຫວຽດນາມ, ເຊິ່ງຈະກຳນົດແນວທາງ, ເປົ້າໝາຍ ເພື່ອສືບຕໍ່ຍູ້ແຮງພາລະກິດປ່ຽນແປງໃໝ່ຢ່າງຮອບດ້ານ, ເປັນລະບົບຄົບຊຸດ, ກວ້າງຂວາງ ແລະ ເລິກເຊິ່ງ, ນຳພາປະເທດຊາດກ້າວເຂົ້າສູ່ສັງກາດໃໝ່, ສັງກາດແຫ່ງການກ້າວຂຶ້ນຂອງຊົນຊາດຫວຽດນາມ, ບົນພື້ນຖານການເສີມຂະຫຍາຍໝາກຜົນຂອງກອງປະຊຸມໃຫຍ່ຄັ້ງທີ 13 ຂອງພັກ. ພວກຂ້າພະເຈົ້າເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສ ແລະ ປີຊາສາມາດຂອງພັກຄອມມູນິດຫວຽດນາມ, ປະຊາຊົນຫວຽດນາມອ້າຍນ້ອງ ຈະສືບຕໍ່ຍາດໄດ້ຜົນສຳເລັດໃຫຍ່ຫຼວງກວ່າເກົ່າ ໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 14 ຂອງພັກໄດ້ຢ່າງມີໄຊ. ຮຽນບັນດາສະຫາຍ, ພັກປະຊາຊົນລາວ ແລະ ພັກຄອມມູນິດຫວຽດນາມ ມີຕົ້ນກຳເນີດມາຈາກພັກຄອມມູນິດອິນໂດຈີນ ທີ່ມີອຸດົມການປະຕິວັດອັນດຽວກັນ. ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ຂໍຢືນຢັນຢ່າງສະເໝີຕົ້ນສະເໝີປາຍວ່າ ເຖິງວ່າສະພາບການຂອງໂລກຈະມີການຜັນແປໄປແນວໃດກໍຕາມ, ພວກຂ້າພະເຈົ້າຈະສືບຕໍ່ຮ່ວມກັບພັກ, ລັດ ແລະ ປະຊາຊົນຫວຽດນາມ ພ້ອມກັນປົກປັກຮັກສາ, ທະນຸຖະໜອມ ແລະ ເສີມຂະຫຍາຍສາຍພົວພັນສາມັກຄີພິເສດ ອັນເປັນມູນເຊື້ອທີ່ປະທານໂຮຈິມິນ ຜູ້ນຳທີ່ຍິ່ງໃຫຍ່, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ທີ່ເຄົາລົບຮັກ ໄດ້ວາງຮາກຖານ ແລະ ສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ໂດຍບັນດາຮຸ່ນການນຳ, ນັກຮົບປະຕິວັດ ແລະ ປະຊາຊົນສອງຊາດ, ຈົນກາຍເປັນມໍລະດົກລວມອັນລ້ຳຄ່າຂອງສອງຊາດ, ເປັນກົດເກນແຫ່ງການຄົງຕົວ ແລະ ການຂະຫຍາຍຕົວຂອງສອງຊາດ, ເປັນໜຶ່ງໃນປັດໄຈຕັດສິນໄຊຊະນະຂອງການປະຕິວັດຢູ່ແຕ່ລະປະເທດ. ສາຍພົວພັນພິເສດລາວ-ຫວຽດນາມ ບໍ່ໄດ້ຈືດຈາງໄປຕາມການເວລາ, ແຕ່ກົງກັນຂ້າມ ໄດ້ເພີ່ມທະວີ ແລະ ມີຄວາມໄວ້ເນື້ອເຊື່ອໃຈທາງດ້ານການເມືອງໃນລະດັບສູງ. ໃນສະພາບການໃໝ່, ສອງຝ່າຍໄດ້ເປັນເອກະພາບ ຍົກລະດັບການພົວພັນຂຶ້ນເປັນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ເຊິ່ງສະແດງໃຫ້ເຫັນເຖິງຄວາມຕັດສິນໃຈ ທາງດ້ານການເມືອງໃນລະດັບສູງສຸດຂອງການນຳຂັ້ນສູງສອງປະເທດ ໃນການຍົກລະດັບການພົວພັນລາວ-ຫວຽດນາມຂຶ້ນສູ່ລະດັບສູງໃໝ່, ເລິກເຊິ່ງກວ່າເກົ່າ ແລະ ແທດເໝາະກັບໄລຍະການພັດທະນາໃໝ່. ເນື່ອງໃນໂອກາດອັນສະຫງ່າລາສີນີ້, ພວກຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງຈິງໃຈ ແລະ ຮູ້ບຸນຄຸນຢ່າງເລິກເຊິ່ງຕໍ່ພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອຢ່າງໃຫຍ່ຫຼວງ, ລ້ຳຄ່າ, ໝົດຈິດໝົດໃຈ, ມີປະສິດທິຜົນ ແລະ ທັນການແກ່ພັກ, ລັດ ແລະ ປະຊາຊົນລາວ ໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກຂ້າພະເຈົ້າໃນປັດຈຸບັນ. ຂໍອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈົ່ງປະສົບຜົນສຳເລັດຢ່າງສະຫງ່າງາມ. ອວຍພອນໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ຈົ່ງສວຍສົດງົດງາມ ແລະ ໝັ້ນຄົງທະນົງແກ່ນຕະຫຼອດໄປ. ທ່ານຜູ້ຊົມ, ງານບຸນປະເພນີບັນດາເຜົ່າເພື່ອສົ່ງເສີມການທ່ອງທ່ຽວປະຈຳປີ 2026 ຂອງແຂວງອຸດົມໄຊ ໄດ້ໄຂຂຶ້ນຢ່າງເປັນທາງການຢູ່ທີ່ສະໜາມກິລາຂອງແຂວງອຸດົມໄຊ. ພິທີດັ່ງກ່າວຈັດຂຶ້ນຕອນແລງວັນທີ 17 ມັງກອນ 2026 ທີ່ສະໜາມກິລາແຂວງອຸດົມໄຊ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ບຸນຄົງ ຫຼ້າຈຽມພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງອຸດົມໄຊ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີບັນດາການນຳພັກລັດຂັ້ນແຂວງ, ເມືອງ, ພ້ອມດ້ວຍແຂກຖືກເຊີນຈາກສາທາລະນະລັດປະຊາຊົນຈີນ, ແຂວງຊຽງໃໝ່, ລາຊະອານາຈັກໄທ ແລະ ຕະຫຼອດຮອດປະຊາຊົນບັນດາເຜົ່າເຂົ້າຮ່ວມ. ທ່ານນາງ ອຳໄພວອນ ປັນຍາລັກ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງອຸດົມໄຊ ໄດ້ຂຶ້ນລາຍງານຜົນການກະກຽມຈັດງານຄັ້ງນີ້ ເພື່ອເປັນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ ຕິດພັນກັບການຜັນຂະຫຍາຍຍຸດທະສາດພັດທະນາໃຫ້ປາກົດຜົນເປັນຈິງ, ກໍຄືແຜນການຈັດງານບຸນປະເພນີບັນດາເຜົ່າທີ່ໄດ້ຈັດຂຶ້ນໃນແຕ່ລະປີ, ເຊິ່ງປີນີ້ຈັດຂຶ້ນເປັນປີທີ 3. ຄະນະກຳມະການປົກຄອງແຂວງໄດ້ສົມທົບກັບບໍລິສັດ CNP, ພາກສ່ວນຕ່າງໆທີ່ກ່ຽວຂ້ອງ ແລະ ປະຊາຊົນບັນດາເຜົ່າ ໄດ້ຫ້າງຫາກະກຽມ ເລີ່ມແຕ່ເດືອນກັນຍາປີ 2025 ເປັນຕົ້ນມາ. ຜ່ານການກະກຽມຄວາມພ້ອມດ້ານຕ່າງໆໃນການເປີດງານດັ່ງກ່າວ ແມ່ນມີຄວາມກຽມພ້ອມທຸກດ້ານ. ໃນໂອກາດດັ່ງກ່າວ, ທ່ານ ສຸວັດ ມະຫາວົງສະໜັ່ນ ຮອງປະທານຄະນະກຳມະການປົກຄອງແຂວງ, ປະທານຈັດງານ ໄດ້ຂຶ້ນກ່າວເປີດງານບຸນປະເພນີບັນດາເຜົ່າ ເພື່ອສົ່ງເສີມການທ່ອງທ່ຽວຂອງແຂວງອຸດົມໄຊ ປະຈຳປີ 2026 ຢ່າງເປັນທາງການ. ທ່ານກ່າວວ່າ, ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ ພວມຊົມເຊີຍຜົນສຳເລັດການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດ, ຂອງພັກ ແລະ ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເວົ້າລວມເວົ້າສະເພາະແຂວງອຸດົມໄຊ ພວມສຸມໃສ່ຜັນຂະຫຍາຍມະຕິກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 10 ເຂົ້າສູ່ລວງເລິກ, ຕິດພັນກັບການສ້າງຂະບວນການຕ່າງໆ ເພື່ອຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ເປັນຂະບວນຟົດຟື້ນ, ຕາງໜ້າໃຫ້ຄະນະພັກ, ຄະນະກຳມະການປົກຄອງແຂວງ ກໍຄືຄະນະຮັບຜິດຊອບຈັດງານບຸນປະເພນີບັນດາເຜົ່າ ຂໍສະແດງຄວາມຍິນດີຕ້ອນຮັບອັນອົບອຸ່ນມາຍັງບັນດາທ່ານການນຳພັກລັດທຸກຂັ້ນ, ແຂກຖືກເຊີນ, ຕະຫຼອດຮອດປະຊາຊົນບັນດາເຜົ່າ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ມາຮ່ວມງານບຸນປະເພນີບັນດາເຜົ່າ ເພື່ອສົ່ງເສີມການທ່ອງທ່ຽວແຂວງອຸດົມໄຊ ປະຈຳປີ 2026 ໃນຄັ້ງນີ້. ແຂວງອຸດົມໄຊເປັນແຂວງໜຶ່ງທີ່ຕັ້ງຢູ່ໃຈກາງຫ້າແຂວງພາກເໜືອຂອງ ສປປ ລາວ, ມີເນື້ອທີ່ພູດອຍກວມ 85 ສ່ວນຮ້ອຍ, ປະກອບມີເຈັດເມືອງ, ກະກຽມສ້າງຕັ້ງມີ 28 ຕາແສງ, ມີ 466 ບ້ານ, ພົນລະເມືອງປະມານ 343,044 ຄົນ, ຍິງ 169,478 ຄົນ, ເປັນແຂວງໜຶ່ງທີ່ມີຫຼາຍຊົນເຜົ່າມາດຳລົງຊີວິດຢູ່ຮ່ວມກັນມາແຕ່ດົນນານ. ໃນນີ້ປະກອບມີ 12 ຊົນເຜົ່າຢູ່ຮ່ວມກັນ, ເຊິ່ງແຕ່ລະເຜົ່າລ້ວນແຕ່ມີວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ມີພາສາປາກເວົ້າທີ່ເປັນເອກະລັກສະເພາະຂອງຕົນເອງ. ມີມູນເຊື້ອຄວາມດຸໝັ່ນ, ສາມັກຄີປອງດອງ, ຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ເປັນເຈົ້າການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາແຂວງອຸດົມໄຊ, ມີການເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ. ໂດຍອີງໃສ່ທ່າແຮງ, ຈຸດພິເສດ ແລະ ເງື່ອນໄຂທີ່ໄດ້ກ່າວມານັ້ນ, ບວກກັບຄວາມຫຼາກຫຼາຍທາງດ້ານວັດທະນະທຳ, ຮີດຄອງປະເພນີຂອງບັນດາເຜົ່າ, ຄະນະພັກ, ຄະນະກຳມະການປົກຄອງແຂວງ ຈຶ່ງໄດ້ເຕົ້າໂຮມເອົາງານບຸນຂອງເຜົ່າຕ່າງໆ, ໂດຍສະເພາະແມ່ນຫ້າເຜົ່າຄື ເຜົ່າລາວ, ກຶມຸ, ມົ້ງ, ເຜົ່າຫໍ້ ແລະ ເຜົ່າໄຕ ມາຈັດຮ່ວມກັນ ແລະ ຖືເປັນງານບຸນໃຫຍ່ທີ່ເປັນເອກະລັກຂອງແຂວງ. ສຳລັບງານບຸນໃນປີນີ້ ແມ່ນໄດ້ຈັດຂຶ້ນເປັນປີທີສາມ. ການຈັດງານບຸນປະເພນີບັນດາເຜົ່າຄັ້ງນີ້ ສຸດທີ່ມີຄວາມໝາຍສຳຄັນຢ່າງຍິ່ງ, ເນື່ອງຈາກເປັນການຈັດຕັ້ງຜັນຂະຫຍາຍຍຸດທະສາດພັດທະນາສີ່ໃຈກາງຂອງແຂວງອຸດົມໄຊ ໃຫ້ປາກົດຜົນເປັນຈິງ. ເປັນຕົ້ນແມ່ນໃຈກາງທາງດ້ານການທ່ອງທ່ຽວ. ຈຸດປະສົງຕົ້ນຕໍແມ່ນເພື່ອເປັນການອະນຸລັກຮັກສາມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມ, ເປັນການເຕົ້າໂຮມຄວາມສາມັກຄີ, ເປັນຈິດໜຶ່ງໃຈດຽວຂອງປະຊາຊົນບັນດາເຜົ່າໃຫ້ແໜ້ນແຟ້ນ, ທັງເປັນການສົ່ງເສີມການທ່ອງທ່ຽວ, ການຄ້າ, ການລົງທຶນ ແລະ ການແລກປ່ຽນບົດຮຽນເຊິ່ງກັນແລະກັນ, ຈຶ່ງເຮັດໃຫ້ການຈັດງານບຸນປະເພນີບັນດາເຜົ່າຄັ້ງນີ້ ບັນລຸຕາມຈຸດປະສົງລະດັບຄາດໝາຍທີ່ວາງໄວ້. ແລະ ພາຍໃນງານຍັງໄດ້ຊົມການສະແດງສິລະປະວັນນະຄະດີຈາກສິລະປະແຂວງບ້ານອ້ອມຂ້າງ, ການເດີນແບບຂອງນາງສາວກຶມຸລາວ ແລະ ເດີນແບບເຄື່ອງຊົນເຜົ່າຕ່າງໆຂອງນ້ອງນັກຮຽນ ທີ່ເປັນຕົວແທນຈາກ 12 ເຜົ່າຂອງແຂວງ ແລະ ຕົວແທນຈາກພະແນກ, ອົງການ, ນັກທຸລະກິດ, ການນຳເພດຍິງ ແລະ ຄອບຄົວການນຳຕື່ມອີກ ດ້ວຍບັນຍາກາດເບີກບານມ່ວນຊື່ນ. ແຂວງ ຖືວ່າເປັນເຈົ້າການໃນການປຸກລະດົມເອົາບັນດາຄອບຄົວການນຳ. ນີ້ກໍເປັນປີທຳອິດ. ໄປຕໍ່ທີ່ສະຫາຍພົນເອກ ຈັນສະໝອນ ຈັນຍາລາດ ໄດ້ພົບປະໂອ້ລົມຕໍ່ການນຳພະນັກງານຫຼັກແຫຼ່ງຂອງແຂວງສາລະວັນ. ໃນຕອນເຊົ້າຂອງວັນທີ 17 ມັງກອນ 2026 ຜ່ານມາ, ສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຮອບດ້ານແຂວງສາລະວັນ ພ້ອມດ້ວຍຄະນະໄດ້ເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມຕໍ່ການນຳແຂວງສາລະວັນ, ໂດຍມີສະຫາຍ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງສາລະວັນ, ສະຫາຍ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງ, ບັນດາສະຫາຍການນຳແຂວງ, ຄະນະພັກ, ຄະນະບັນຊາກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ສະຫາຍເລຂາຄະນະບໍລິຫານງານພັກແຂວງສາລະວັນ ໄດ້ລາຍງານໃຫ້ຊາບກ່ຽວກັບຜົນການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງໃນໄລຍະຜ່ານມາ, ເຫັນວ່າຄະນະພັກແຕ່ລະຂັ້ນໄດ້ເອົາໃຈໃສ່ຢ່າງແຂງແຮງໃນການຈັດຕັ້ງປະຕິບັດແນວທາງປ້ອງກັນຊາດປ້ອງກັນຄວາມສະຫງົບທົ່ວປວງຊົນ, ສຸມໃສ່ແກ້ໄຂບັນຫາຄວາມບໍ່ເປັນລະບຽບຮຽບຮ້ອຍ, ກໍຄືປາກົດການຫຍໍ້ທໍ້ຕ່າງໆ ດ້ວຍຮູບການ ແລະ ວິທີການຕ່າງໆ ໄປພ້ອມໆກັບການຝຶກອົບຮົມ ແລະ ຫັດແອບ ໃຫ້ກຳລັງ ປກຊ ປກສ ເປັນແຕ່ລະໄລຍະໃນແຕ່ລະທ້ອງຖິ່ນ, ເຮັດໃຫ້ທົ່ວແຂວງສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດຂອງແຂວງຂະຫຍາຍຕົວລະດັບ 6.3 ສ່ວນຮ້ອຍ, ສະເລ່ຍລາຍຮັບຕໍ່ຫົວຄົນໄດ້ 18 ລ້ານກວ່າກີບຕໍ່ປີ. ໃນປີ 2025 ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 3 ຕື້ກວ່າກີບ, ເທົ່າກັບ 121 ສ່ວນຮ້ອຍຂອງແຜນດັດແກ້. ການສຳຫຼວດພົນລະເມືອງໃນທົ່ວແຂວງແມ່ນສຳເລັດໂດຍພື້ນຖານ, ເຊິ່ງຕາມຂໍ້ມູນດັ່ງກ່າວ, ທົ່ວແຂວງມີທັງໝົດ 84,957 ຄອບຄົວ, ພົນລະເມືອງ 424,796 ຄົນ, ໃນນີ້ຍິງ 211,375 ຄົນ, ທຽບໃສ່ 5 ປີກ່ອນແມ່ນຫຼຸດລົງ. ໄດ້ເອົາໃຈໃສ່ໃນການຊຸກຍູ້ ແລະ ສົ່ງເສີມການປູກ, ການລ້ຽງຂອງປະຊາຊົນໃຫ້ຫຼາຍຂຶ້ນ, ເຊິ່ງການປູກເຂົ້ານາປີປະຕິບັດໄດ້ 81 ພັນກວ່າເຮັກຕາ, ເທົ່າກັບ 88.4 ສ່ວນຮ້ອຍຂອງແຜນການ, ເກັບກູ້ຜົນຜະລິດໄດ້ 3 ແສນກວ່າໂຕນ, ປູກພືດລະດູແລ້ງໄດ້ 8 ພັນກວ່າເຮັກຕາ, ເທົ່າກັບ 92 ສ່ວນຮ້ອຍຂອງແຜນການ, ເກັບກູ້ຜົນຜະລິດໄດ້ 64 ພັນກວ່າໂຕນ. ການຜະລິດພືດສະບຽງອາຫານ, ໝາກເຜັດ, ໝາກເຂືອ, ພືດຜັກ ແລະ ອື່ນໆ ປະຕິບັດໄດ້ 15 ພັນກວ່າເຮັກຕາ, ຜົນຜະລິດໄດ້ 98 ພັນກວ່າໂຕນ. ການຜະລິດເປັນສິນຄ້າ ປະຕິບັດໄດ້ 6 ພັນກວ່າເຮັກຕາ, ຜົນຜະລິດ 1 ແສນກວ່າໂຕນ. ສ່ວນການຜະລິດຊີ້ນ, ໄຂ່ ແລະ ປາ ແມ່ນສາມາດຕອບສະໜອງການບໍລິໂພກພາຍໃນໄດ້ໂດຍພື້ນຖານ. ໃນໂອກາດດຽວກັນ, ສະຫາຍຮອງນາຍົກລັດຖະມົນຕີໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານໃນການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງໃນໄລຍະຜ່ານມາ, ພ້ອມທັງໄດ້ເນັ້ນໜັກໃຫ້ຄະນະພັກແຕ່ລະຂັ້ນເອົາໃຈໃສ່ຫັນລົງກໍ່ສ້າງຮາກຖານການເມືອງໃຫ້ແຂງແຮງ, ສືບຕໍ່ຍູ້ແຮງການຜະລິດຂອງປະຊາຊົນ, ທັງມີວຽກເຮັດງານທຳ ເພື່ອສ້າງລາຍຮັບ, ເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້ານັບມື້ດີຂຶ້ນ, ເອົາໃຈໃສ່ປັບປຸງກໍ່ສ້າງພັກ, ພະນັກງານ ແລະ ອົງການປົກຄອງທ້ອງຖິ່ນໃຫ້ມີຄວາມໜັກແໜ້ນເຂັ້ມແຂງ, ສືບຕໍ່ແກ້ໄຂໜໍ່ແໜງທີ່ຈະພາໃຫ້ເກີດມີຄວາມບໍ່ສະຫງົບດ້ວຍຫຼາຍມາດຕະການ, ຫຼາຍວິທີການຢ່າງມີຈຸດສຸມ ແລະ ແທດເຖິງຕົວຈິງ. ເພີ່ມທະວີການນຳພາຊີ້ນຳຂອງຄະນະພັກ, ຄະນະກຳມະການ ປກຊ-ປກສ ແຕ່ລະຂັ້ນ ຕໍ່ວຽກງານ ປກຊ-ປກສ ໃຫ້ແຂງແຮງ ແລະ ເປັນປົກກະຕິ, ສືບຕໍ່ການພົວພັນຮ່ວມມືກັບບັນດາປະເທດອ້ອມຂ້າງ ແລະ ເພື່ອນມິດຕາມແນວທາງຂອງພັກ. ໃນຕອນບ່າຍຂອງວັນດຽວກັນ, ສະຫາຍຮອງນາຍົກລັດຖະມົນຕີໄດ້ສືບຕໍ່ເດີນທາງໄປພົບປະໂອ້ລົມຕໍ່ການນຳ ແລະ ພະນັກງານຫຼັກແຫຼ່ງເມືອງຕາໂອ້ຍ, ພ້ອມທັງຢ້ຽມຢາມໂຄງການພັດທະນາຂອງເມືອງ ແລະ ໄດ້ມອບງົບປະມານຈຳນວນໜຶ່ງໃຫ້ແກ່ອຳນາດການປົກຄອງຈຳນວນຫ້າບ້ານຂອງເມືອງຕາໂອ້ຍ ເພື່ອນຳໃຊ້ເຂົ້າໃນກອງທຶນພັດທະນາພາຍໃນບ້ານຕື່ມອີກ. ທີ່ສຳນັກງານຄະນະພົວພັນຕ່າງປະເທດສູນກາງພັກ, ທ່ານ ບຸນເຫຼືອ ພັນດານຸວົງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານນາງ ເຮັກເຕີ ວາເຣຍອາວາ ເອກອັກຄະລັດຖະທູດແຫ່ງສະຫະລັດອາເມລິກາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດໄລຍະຜ່ານມາ, ໂດຍໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຊຸກຍູ້ ແລະ ສົ່ງເສີມການຮ່ວມມືລະຫວ່າງສອງປະເທດລາວ-ອາເມລິກາ ໃນຫຼາຍດ້ານ, ເປັນຕົ້ນແມ່ນການຊຸກຍູ້ການແລກປ່ຽນການຢ້ຽມຢາມລະຫວ່າງຄະນະຜູ້ແທນຂອງສະຫະລັດອາເມລິກາ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຫຼາຍລະດັບ ແລະ ຫຼາຍຂະແໜງການ, ລວມທັງການຈັດຕັ້ງປະຕິບັດໂຄງການຮ່ວມມືຕ່າງໆ ເຊັ່ນ ວຽກງານປາບປາມຢາເສບຕິດ ແລະ ການບັງຄັບໃຊ້ກົດໝາຍ, ວຽກງານການເກັບກູ້ລະເບີດບໍ່ທັນແຕກ, ການຮ່ວມມືດ້ານເສດຖະກິດການຄ້າ, ການສຶກສາ, ສາທາລະນະສຸກ, ໂພຊະນາການ, ວັດທະນະທຳ ແລະ ອື່ນໆ. ພິເສດແມ່ນໄດ້ປະກອບສ່ວນເຂົ້າໃນການສະເຫຼີມສະຫຼອງຄົບຮອບ 70 ປີ ການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະລັດອາເມລິກາ ແລະ ການຮ່ວມມືກັນກັບໂຄງການຂຸດຄົ້ນກະດູກ ແລະ ສິ່ງເສດເຫຼືອຂອງທະຫານອາເມລິກາ ທີ່ຫາຍສາບສູນໃນປາງສົງຄາມຢູ່ລາວ ຄົບຮອບ 40 ປີ ໃນປີ 2025 ທີ່ຜ່ານມາ. ໃນອາທິດທີ່ຜ່ານມາ ທີ່ສູນກາງແນວລາວສ້າງຊາດ ໄດ້ມີພິທີປະກາດຜົນບັ້ນແຂ່ງຂັນກວດສອບບົດປະພັນວັນນະຄະດີທົ່ວປະເທດ ເພື່ອສະເຫຼີມສະຫຼອງສາມວັນປະຫວັດສາດຂອງຊາດໃນປີ 2025 ຜ່ານມາ, ໂດຍການເຂົ້າຮ່ວມຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. ບົດຕ່າງໆທີ່ໄດ້ຮັບໃນຄັ້ງນີ້ແມ່ນມາຈາກນັກປະພັນນັກກະວີທັງອາວຸໂສ ຜູ້ທີ່ມີຜົນງານ ແລະ ມີຊື່ສຽງ, ມີນັກຂຽນໜຸ່ມນ້ອຍຜູ້ຫ້າວຫັນ, ທັງເປັນຜູ້ເຄີຍຄວ້າລາງວັນຊະນະເລີດ ແລະ ລາງວັນປະເພດຕ່າງໆ ໃນບັ້ນແຂ່ງຂັນກວດສອບມາແລ້ວຫຼາຍຄັ້ງ. ໃນນີ້ກໍລວມທັງນັກປະພັນນັກກະວີທີ່ໄດ້ຮັບລາງວັນວັນນະກຳສ້າງສັນຍອດຢ້ຽມແຫ່ງອາຊຽນ ຫຼື ຊີໄຣ, ລາງວັນວັນນະກຳແມ່ນ້ຳຂອງ, ລາງວັນວັນນະກຳສິນໄຊ ແລະ ລາງວັນແຂ່ງຂັນກວດສອບບົດປະພັນວັນນະຄະດີບັ້ນສຳຄັນຕ່າງໆ ຕະຫຼອດໄລຍະເວລາທີ່ຜ່ານມາແລ້ວຫຼາຍຄັ້ງ, ເປັນຕົ້ນແມ່ນເລື່ອງຍາວເລື່ອງສັ້ນ, ບົດບັນທຶກ, ບົດຫວນຄືນມູນເຊື້ອ ແລະ ບົດກະວີກາບກອນ ທີ່ມີເນື້ອໃນອຸດົມສົມບູນ, ເລິກເຊິ່ງ, ກວ້າງຂວາງ, ມີສີສັນ ແລະ ມີບັນຍາກາດທີ່ຟົດຟື້ນ ເປັນຈຳນວນຫຼວງຫຼາຍທີ່ສົ່ງເຂົ້າຮ່ວມ ຄືກັບບັ້ນແຂ່ງຂັນກວດສອບໄລຍະທີ່ຜ່ານໆມາ. ໃນນີ້ບົດຈຳນວນໜຶ່ງແມ່ນເປັນບົດຂຽນຂອງນັກຂຽນກິດຕິມະສັກທີ່ໄດ້ຮັບເຊີນເຂົ້າຮ່ວມການຂຽນໃນຄັ້ງນີ້, ເຊິ່ງທາງສະມາຄົມນັກປະພັນລາວກໍໄດ້ຄັດຈ້ອນບົດຂຽນເຫຼົ່ານັ້ນມາຈັດພິມໂຮມເປັນເຫຼັ້ມສະເພາະ ໂດຍໃສ່ຊື່ປຶ້ມວ່າ ປາຍປາກກາຈາລຶກມູນເຊື້ອ, ເຊິ່ງໄດ້ຈັດພິມສຳເລັດ ແລະ ນຳອອກໂຄສະນາເຜີຍແຜ່ ເນື່ອງໃນໂອກາດວັນສະເຫຼີມສະຫຼອງການສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຜ່ານມາ. ເຊິ່ງຜ່ານການຊຸກຍູ້ ແລະ ປຸກລະດົມຢ່າງກວ້າງຂວາງໃນຄັ້ງນີ້ ກໍໄດ້ມີນັກປະພັນນັກກະວີສົ່ງບົດປະເພດຕ່າງໆເຂົ້າຮ່ວມການແຂ່ງຂັນກວດສອບຢ່າງເປັນຂະບວນ, ມີຈຳນວນເຖິງ 258 ບົດ. ໃນນັ້ນ ປະເພດບົດຮ້ອຍແກ້ວຈຳນວນ 130 ບົດ, ບົດຮ້ອຍກອງຈຳນວນ 128 ບົດ, ເຊິ່ງໃນຈຳນວນບົດທັງໝົດດັ່ງກ່າວ ໄດ້ຜ່ານການກວດສອບຄັດເລືອກຕາມກະຕິກາ ເຂົ້າສູ່ຮອບຕັດສິນຂອງຄະນະກຳມະການກວດສອບ ມີຈຳນວນທັງໝົດ 176 ບົດ ເພື່ອເຂົ້າຊິງເອົາລາງວັນຈຳນວນ 42 ລາງວັນ. ຜ່ານການຕັດສິນຂອງຄະນະກຳມະການຕາມລະບຽບຫຼັກການ ເປັນຕົ້ນແມ່ນດ້ານເນື້ອໃນ, ຮູບແບບ, ດ້ານການປະດິດຄິດແຕ່ງ, ຫຼັກການປະພັນ, ຄຳສັບສຳນວນ ແລະ ພາສາ, ສິລະປະການປະພັນ ແລະ ຄຸນຄ່າທາງວັນນະກຳ. ຜ່ານການຕັດສິນຂອງຄະນະກຳມະການ, ລາງວັນທີ 1 ມີສອງລາງວັນຄື ເລື່ອງສັ້ນ ເງົາຂອງເວລາ ຂຽນໂດຍ ປັນຍາ ພັນທະພານິດ ແລະ ບົດກະວີຮັກຊາດຫອມແຜ່ນດິນ ຂຽນໂດຍ ແກ້ວຈ່ອຍ ບົວສາມາດ ໄດ້ຮັບໃບກຽດຕິຄຸນ ແລະ ເງິນລາງວັນ 10 ລ້ານກີບ. ລາງວັນທີ 2 ມີສີ່ລາງວັນຄື ເລື່ອງສັ້ນ ຂອງຂວັນ ຂຽນໂດຍ ອຸດົມ ຮອບຄອບ, ບົດບັນທຶກປະລິນຍາມະຫາຊົນ ຂຽນໂດຍ ວິລັດ ຜິວອ່ອນ, ບົດກະວີ ບໍ່ໄດ້ຈັບປືນຮ່ວມສູ້ ແຕ່ກໍຈັບປາກກາຮ່ວມສ້າງ ຂຽນໂດຍ ສະຫງວນສັກ ວັນໄຊຍະເດດ ແລະ ບົດກະວີພັກນີ້ ຂຽນໂດຍ ບຸນມາ ຫອມສົມບັດ ໄດ້ຮັບໃບກຽດຕິຄຸນ ແລະ ເງິນລາງວັນ 5 ລ້ານກີບ. ສ່ວນລາງວັນທີ 3 ມີຫົກລາງວັນຄື ເລື່ອງຍາວ ສ່ຽວຮັກສ່ຽວສັດຕູ ຂຽນໂດຍ ບົວລາ ກຸມພົນ, ເລື່ອງສັ້ນ ຮ້ອຍລະນຶກ ຂຽນໂດຍ ບຸນເກີດ ຈັນທະວົງ, ບົດບັນທຶກອິນຊີຄົນຖິ່ນ ຂຽນໂດຍ ປະສົງ ວົງຄຳຈັນ, ບົດກະວີຮອຍຍິ້ມລູກ ຄວາມສຸກແມ່ ຂຽນໂດຍ ຄຳພຸດ ເທບພະນົມ, ບົດກະວີຖະໜອມຮັກຈຳປາ ບູຊາແຜ່ນດິນ ຂຽນໂດຍ ສະດັນຢູ ເພັດສະລາດ ແລະ ບົດກະວີສານສົ່ງຈາກປະທານໄກສອນ ພົມວິຫານ ຂຽນໂດຍ ໄພວອນ ນັນທະວົງ ໄດ້ຮັບໃບກຽດຕິຄຸນ ແລະ ເງິນລາງວັນ 3 ລ້ານກີບ. ນອກຈາກນີ້ຍັງມີການມອບໃບກຽດຕິຄຸນ ແລະ ຄ່າລິຂະສິດໃຫ້ນັກປະພັນ ນັກກະວີກິດຕິມະສັກ ທີ່ມີຜົນງານການປະພັນໂຮມເຫຼັ້ມໃນປຶ້ມທີ່ມີຊື່ວ່າ ໂຮມປາຍປາກກາຈາລຶກມູນເຊື້ອ ໃນຈຳນວນ 30 ທ່ານຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດທີ່ຈະສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວ ເຈົ້າ ຄົບຮອບ 70 ປີ, ວັນທີ 1 ກຸມພາຈະມາເຖິງນີ້, ທາງສູນກາງສະຫະພັນກຳມະບານລາວຈະຈັດຫຼາກຫຼາຍກິດຈະກຳ ເຈົ້າ ເພື່ອຕ້ອນຮັບໃຫ້ແກ່ວັນດັ່ງກ່າວ. ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ 1 ກຸມພາ 1956 ຫາ 1 ກຸມພາ 2026, ທ່ານ ເລັດ ໄຊຍະພອນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ເພື່ອກະກຽມສະເຫຼີມສະຫຼອງວັນສຳຄັນດັ່ງກ່າວ, ໂດຍທ່ານໄດ້ກ່າວວ່າ ວັນທີ 1 ກຸມພາ 1956 ສູນກາງພັກໄດ້ຕົກລົງສ້າງຕັ້ງສະຫະພັນກຳມະບານລາວຂຶ້ນ, ເຊິ່ງເປັນເຫດການການເມືອງທີ່ມີຄວາມໝາຍປະຫວັດສາດສຳຄັນອັນໜຶ່ງຂອງຊົນຊັ້ນກຳມະກອນ ແລະ ຜູ້ອອກແຮງງານລາວບັນດາເຜົ່າ. ຕະຫຼອດໄລຍະ 70 ປີຜ່ານມາ, ພັກໄດ້ມອບໝາຍພາລະກິດອັນໃຫຍ່ຫຼວງໃຫ້ສະຫະພັນກຳມະບານລາວ ເຮັດໜ້າທີ່ໃນການໂຄສະນາສຶກສາອົບຮົມການເມືອງແນວຄິດ, ປຸກລະດົມຂົນຂວາຍ, ເຕົ້າໂຮມຄວາມສາມັກຄີທົ່ວປວງຊົນທັງຊາດ ໃຫ້ມີນ້ຳໃຈຮັກຊາດ, ມີຄວາມຕື່ນຕົວປະຕິບັດ, ກຳແໜ້ນມູນເຊື້ອ, ທາດແທ້ ແລະ ທັດສະນະຂອງຊົນຊັ້ນກຳມະກອນລາວຢ່າງແທ້ຈິງ, ເປັນຕົວແທນແຫ່ງການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານກຳມະກອນ ແລະ ຜູ້ອອກແຮງງານບັນດາເຜົ່າ. ມາຮອດປັດຈຸບັນ, ການຫ້າງຫາກະກຽມໃຫ້ແກ່ການສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີນັ້ນ, ແມ່ນໄດ້ອອກແຈ້ງການເຖິງປະທານຄະນະບໍລິຫານງານ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານກະຊວງ, ອົງການ, ແຂວງ ແລະ ນະຄອນຫຼວງວຽງຈັນ ເລື່ອງການຈັດຕັ້ງການສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ເພື່ອເຮັດໃຫ້ວັນດັ່ງກ່າວໄດ້ຈັດຕັ້ງປະຕິບັດ ແລະ ສອດຄ່ອງກັບສະພາບເງື່ອນໄຂຕົວຈິງຂອງແຕ່ລະພາກສ່ວນ, ສອດຄ່ອງກັບຄວາມເປັນຈິງໃນປັດຈຸບັນ. ໜຶ່ງລະ ການຈັດຕັ້ງປາຖະກະຖາ ເລົ່າຄືນມູນເຊື້ອປະຫວັດສາດຄວາມເປັນມາການສ້າງຕັ້ງຂອງສະຫະພັນກຳມະບານລາວ ຄົບຮອບ 70 ປີນີ້ ໃຫ້ກວ້າງຂວາງເລິກເຊິ່ງ ໃຫ້ທຸກຄົນຮັບຮູ້ກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງອົງການຈັດຕັ້ງກຳມະບານ ແລະ ຄວາມເປັນມາການປະກອບສ່ວນຕໍ່ວຽກງານການປະຕິວັດຊາດໃນໄລຍະກ່ອນ ກໍຄືໄລຍະປັດຈຸບັນ. ສອງ ແມ່ນເວົ້າເລື່ອງຈັດກິດຈະກຳຖາມຕອບ ເອີ້ນວ່າທາງດ້ານວິທະຍາສາດຂອງວຽກງານກຳມະບານ, ສ້າງຄວາມຮັບຮູ້ກ່ຽວກັບການສ້າງຕັ້ງກຳມະບານລາວແນວໃດ? ອັນນີ້ແມ່ນວ່າຢາກໃຫ້ເລັງໃສ່ຫຼາຍກຸ່ມຄົນ, ໂດຍສະເພາະບັນດາສະມາຊິກກຳມະບານຢູ່ແຕ່ລະໂຮງຈັກໂຮງງານ, ປະຊາຊົນ, ນັກຮຽນຮູ້, ນັກສຶກສາ ແຕ່ລະຊັ້ນ ເພື່ອເຮັດໃຫ້ນັກຮຽນຮູ້, ນັກສຶກສາຂັ້ນມັດທະຍົມຕອນຕົ້ນ, ຕອນປາຍບໍ ຕ້ອງໄດ້ເຂົ້າໃຈວ່າວຽກງານກຳມະບານແມ່ນແນວໃດ, ຄວາມໝາຍຄວາມສຳຄັນຂອງວຽກງານກຳມະບານແນວໃດ, ປະຊາຊົນກໍຕ້ອງໄດ້ຮັບຮູ້, ບັນດາອົງການຈັດຕັ້ງພາກລັດ ແລະ ເອກະຊົນກໍຕ້ອງໄດ້ຮັບຮູ້ຢ່າງເລິກເຊິ່ງ. ອັນນີ້ແມ່ນພວກເຮົາຈະສຸມໃສ່. ສາມ ແລ້ວແມ່ນເວົ້າເລື່ອງຈັດຂະບວນການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ, ກວດສຸຂະພາບ ແລະ ອື່ນໆ. ການຈັດຂະບວນການບໍລິຈາກເລືອດນີ້ ກໍຂໍໃຫ້ແຕ່ລະແຂວງ, ແຕ່ລະອົງການຈັດຕັ້ງນີ້ ສ້າງຂະບວນການ, ເພາະວ່າເຫັນໄດ້ວ່າສະພາບປັດຈຸບັນນີ້ ການຮຽກຮ້ອງຕ້ອງການ, ຄວາມຮຽກຮ້ອງຕ້ອງການກ່ຽວກັບການເລືອດນີ້ ເພື່ອຊ່ວຍເຫຼືອຊີວິດຂອງບັນດາບຸກຄົນທີ່ຈະມີຄວາມຈຳເປັນນັ້ນ ຍັງມີຫຼວງຫຼາຍ. ອັນນີ້ພວກເຮົາກໍເປັນກິດຈະການໜຶ່ງທີ່ມີຄວາມສຳຄັນ. ນອກຈາກນີ້ ຖ້າແຂວງໃດມີເງື່ອນໄຂ, ພາກສ່ວນໃດມີເງື່ອນໄຂ ກໍຈະໄດ້ຈັດງານຕະຫຼາດນັດ, ວາງສະແດງສິນຄ້າຜະລິດຕະພັນຂອງສະມາຊິກກຳມະບານ ແຕ່ລະພາກສ່ວນ, ແຕ່ລະໂຮງຈັກໂຮງງານຂຶ້ນ. ອັນນັ້ນແມ່ນ. ນອກຈາກນີ້ກໍຍັງໄດ້ຈັດຂະບວນການແຂ່ງຂັນກິລາ ຄືຢູ່ສູນກາງສະຫະພັນກຳມະບານລາວຂອງພວກເຮົານີ້ ກໍໄດ້ມີຈັດການແຂ່ງຂັນກິລາ, ການແຂ່ງຂັນກອບ ແລະ ການແຂ່ງຂັນດອກປີກໄກ່ ແລະ ກິລາບູນ, ກິລາເປຕັງເນາະ ກໍຈະໄດ້ຈັດແຂ່ງຂັນ. ນອກຈາກນີ້ກໍຍັງມີກິດຈະກຳອື່ນໆອີກ, ສ້າງຂະບວນການແຫ່ງລວມ ແລະ ການເຄື່ອນໄຫວຢ້ຽມຢາມການນຳອາວຸໂສບຳນານ. ນອກຈາກນີ້ ພວກເຮົາກໍຍັງຢາກໃຫ້ການຈັດກອງປະຊຸມສຳມະນາພາຍໃຕ້ຫົວຂໍ້ ວຽກງານພັດທະນາວຽກງານກຳມະບານໃນໄລຍະໃໝ່ ເພື່ອເຮັດໃຫ້ວຽກງານກຳມະບານພວກເຮົານີ້ມີລັກສະນະພັດທະນາ ແລະ ມີຄວາມເຂັ້ມແຂງ ສົມຄູ່ກັບການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນໄລຍະຕໍ່ໜ້ານີ້ ພວກເຮົາຈະຕ້ອງໄດ້ບຸກບືນຫຼາຍ. ທັງໝົດນັ້ນແມ່ນເພື່ອເຮັດໃຫ້ຖັນແຖວສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ໃຫ້ປະຕິບັດຕາມແນວທາງປ່ຽນແປງໃໝ່ຂອງພັກ, ມີຄວາມສາມັກຄີ, ມີລະບຽບວິໄນໃນການອອກແຮງງານ, ຈັດຕັ້ງຜັນຂະຫຍາຍແນວທາງປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຂອງພັກເຂົ້າສູ່ວຽກງານຕົວຈິງ, ໂດຍຖືເອົາການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກກຳມະກອນ, ກຳມະບານ, ຜູ້ອອກແຮງງານ ແລະ ມະຫາຊົນ ເປັນວຽກງານສຳຄັນ ແລະ ແມ່ນວຽກງານແຖວໜ້າຂອງພັກ. ຫ້ອງການສຶກສາ ແລະ ກິລາເມືອງຫີນເຫີບ ແຂວງວຽງຈັນ ໄດ້ຮັບການຊ່ວຍເຫຼືອພາຍໃຕ້ໂຄງການແບ່ງປັນຄວາມສຸກຄັ້ງທີ 21 ມູນນິທິຮ່ວມໃຈສາທາລະນະລັດເກົາຫຼີ ປະຈຳປີ 2026 ໂດຍໄດ້ມອບທຶນສົມທົບການກໍ່ສ້າງໂຮງຮຽນ, ທຶນການສຶກສາແກ່ນັກຮຽນຂາດເຂີນ, ນັກຮຽນເກັ່ງ, ມອບລາງວັນຄູດີເດັ່ນ ພ້ອມທັງອຸປະກອນການຮຽນ, ສົມທົບເງິນລາງວັນໃຫ້ແກ່ງານແຂ່ງຂັນກິລາ ແລະ ສິລະປະຂັ້ນເມືອງ ເພື່ອສ້າງຮອຍຍິ້ມແຫ່ງຄວາມສຸກມາສູ່ນັກຮຽນ, ຄູອາຈານ ແລະ ຊຸມຊົນ. ໃນວັນທີ 14 ຫາ 16 ມັງກອນ 2026 ທີ່ຫ້ອງການສຶກສາທິການ ແລະ ກິລາເມືອງຫີນເຫີບ ແຂວງວຽງຈັນ ໄດ້ມີພິທີມອບຮັບທຶນການສຶກສາໃຫ້ແກ່ນັກຮຽນທຸກຍາກຂາດເຂີນ ໂດຍການເຂົ້າຮ່ວມຂອງທ່ານ ສຸພາ ຄຳມະນີວົງ ຮອງປະທານຄະນະກຳມະການປົກຄອງເມືອງຫີນເຫີບ, ທ່ານ ຄຳສອນ ຈັນທະລັງສີ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫີນເຫີບ, ມີທ່ານ ສັນນີ ປະທານມູນນິທິຮ່ວມໃຈສາທາລະນະລັດເກົາຫຼີ ພ້ອມດ້ວຍນັກຮຽນ, ຄູອາຈານເຂົ້າຮ່ວມ. ສຳລັບການມອບທຶນການສຶກສາໃຫ້ນັກຮຽນທຸກຍາກຂາດເຂີນໃນສົກຮຽນ 2025-2026 ລວມມີ 151 ທຶນ, ລວມມູນຄ່າ 183 ລ້ານກີບ. ໃນນັ້ນ ຊັ້ນປະຖົມສຶກສາ 51 ທຶນ, ຊັ້ນມັດທະຍົມສຶກສາຕອນຕົ້ນ 60 ທຶນ ແລະ ຊັ້ນມັດທະຍົມຕອນປາຍ 40 ທຶນ. ຫຼານດີໃຈຫຼາຍທີ່ໄດ້ຮັບທຶນນີ້ ແລະ ເປັນປີທີສາມ ມັນເປັນການດີ ເພາະນ້ອງເອົາມາຊ່ວຍໃນການຮ່ຳຮຽນ, ຊື້ອຸປະກອນຮ່ຳຮຽນ ແລະ ຖ້າບໍ່ມີທຶນນີ້ກໍຈະເຮັດໃຫ້ນ້ອງພົບກັບຄວາມລຳບາກອຸປະສັກຫຼາຍຢ່າງ ແລະ ນ້ອງກໍຂໍຂອບໃຈ. ນ້ອງເປັນນັກຮຽນເກັ່ງວິຊາເຄມີສາດ, ນ້ອງຮູ້ສຶກພາກພູມໃຈຫຼາຍທີ່ໄດ້ທຶນນີ້ມາເນາະ. ທີ່ຜ່ານມານ້ອງຕັ້ງໃຈຮຽນ, ແຂ່ງຂັນກັບໝູ່ໃນຫ້ອງຈົນສາມາດຍາດທຶນນີ້ມາໄດ້. ຍາກຢູ່ສົມຄວນ ເພາະວ່າມັນໄດ້ຈື່ສູດ ໄດ້ຫຼາຍຢ່າງຫັ້ນນະ ແລ້ວນ້ອງກະຕັ້ງໃຈຮຽນມາຕັ້ງແຕ່ດົນຫັ້ນນະ ຈຶ່ງສາມາດທີ່ຍາດເອົາທຶນນີ້ໄດ້. ນ້ອງຊິຕັ້ງໃຈຮຽນເພື່ອປີໜ້ານ້ອງຊິໄດ້ທຶນໂຕນີ້ອີກ. ສຸດທ້າຍນີ້ນ້ອງຂໍຂອບໃຈມູນນິທິຮ່ວມໃຈ. ພ້ອມນັ້ນ, ທາງເມືອງຍັງໄດ້ຮັບໂຕະຕັ່ງ ແລະ ອຸປະກອນຮັບໃຊ້ຫ້ອງການຫົກຊຸດ ແລະ ໂຕະນັກຮຽນຈຳນວນ 120 ຊຸດ, ລວມມູນຄ່າ 100 ລ້ານກວ່າກີບ. ຜ່ານມາ, ທາງໂຮງຮຽນໄດ້ມີການຈັດການສອບເສັງຄັດເລືອກນັກຮຽນເກັ່ງ, ໂດຍໄດ້ມີການມອບທຶນ 48 ທຶນ, ລວມມູນຄ່າ 16 ລ້ານກວ່າກີບ ແລະ ໄດ້ຊ່ວຍເຫຼືອຄູດີເດັ່ນຈຳນວນສອງທຶນຕໍ່ສົກຮຽນ, ໂດຍອີງຕາມຜົນການສອບເສັງຂອງນັກຮຽນເກັ່ງຂັ້ນເມືອງ. ພ້ອມນັ້ນ, ຍັງໄດ້ມີການສະໜັບສະໜູນການແຂ່ງຂັນກິລາ ແລະ ສິລະປະວັນນະຄະດີ ສຳລັບນັກຮຽນອະນຸບານ, ປະຖົມສຶກສາ ແລະ ມັດທະຍົມສຶກສາ 44 ລ້ານກວ່າກີບຕໍ່ສົກຮຽນ. ພາຍຫຼັງທີ່ພວກເຮົາໄດ້ຮັບທຶນຈາກໂຄງການດັ່ງກ່າວນີ້ ແລະ ແມ່ນເຮັດໃຫ້ວຽກງານການສຶກສາຢູ່ເມືອງຫີນເຫີບພວກເຮົານີ້ກໍດີຂຶ້ນເນາະ, ໂດຍສະເພາະກໍແມ່ນເວົ້າເລື່ອງອາຄານຮຽນເນາະ, ຫ້ອງຮຽນນີ້ແຫຼະ. ມາຮອດປັດຈຸບັນນີ້ພວກເຮົາໄດ້ຮັບຫ້ອງຮຽນນີ້ຈຳນວນຫ້າອາຄານຮຽນ, ກໍມີຫຼາຍຫ້ອງເນາະ, ເຊິ່ງສ້າງຄວາມສະດວກໃຫ້ແກ່ລູກຫຼານນັກຮຽນເຮົາເຂົ້າຮຽນ. ນອກຈາກນັ້ນກໍຍັງໄດ້ເອື້ອອຳນວຍອີກກ່ຽວກັບທຶນການສຶກສາໃຫ້ແກ່ນັກຮຽນທຸກຍາກ ນັບຕັ້ງແຕ່ຊັ້ນປະຖົມຈົນຮອດ ມ.ປາຍຫັ້ນແຫຼະ. ຂ້າພະເຈົ້າກໍຄິດວ່າ ຄັນບໍ່ມີໂຄງການດັ່ງກ່າວນີ້ມາອຸປະຖຳຄ້ຳຊູນີ້ ກະຊິເຮັດໃຫ້ພວກເຮົານີ້ພົບຄວາມຫຍຸ້ງຍາກຢູ່ເນາະ ໃນການ ເອີ້ນວ່າປະຕິບັດແຜນພັດທະນາການສຶກສາ ໂດຍສະເພາະແມ່ນອັດຕາເຂົ້າຮຽນເນາະ ຫຼືວ່າອັດຕາປະລະ. ຍ້ອນເຫັນໄດ້ຄວາມສຳຄັນຂອງການສຶກສາ, ອາຄານຮຽນທີ່ຊຸດໂຊມ, ທາງມູນນິທິຮ່ວມໃຈສາທາກະລີໄດ້ມີການມອບທຶນສຳລັບການສ້ອມແປງ ມສ ຄອນແກ້ວ ຈຳນວນໜຶ່ງຫຼັງ, ປະກອບມີຫົກໂຮງຮຽນ, ພ້ອມດ້ວຍໂຕະຕັ່ງຄົບຊຸດ, ລວມມູນຄ່າຫຼາຍກວ່າ 700 ລ້ານກວ່າກີບ. ດ້ານປະຊາຊົນທົ່ວເຂດຄອນແກ້ວໄດ້ມີການປະກອບສ່ວນແຮງງານຈຳນວນ 673 ແຮງງານ, ເປັນເງິນ 134 ລ້ານກວ່າກີບ, ລວມທັງໝົດ 800 ລ້ານກວ່າກີບ. ການສ້ອມແປງເລີ່ມແຕ່ວັນທີ 25 ກັນຍາ 2025 ສຳເລັດໃນວັນທີ 29 ທັນວາ 2025 ລວມມູນຄ່າການຊ່ວຍເຫຼືອໃນສົກຮຽນ 2025-2026 ແມ່ນ 931 ລ້ານກວ່າກີບ. ພ້ອມນີ້ ມູນນິທິຮ່ວມໃຈສາທາກະລີຍັງໄດ້ມີການມອບທຶນການສຶກສາໃຫ້ກັບນັກຮຽນທຸກຍາກຂາດເຂີນ ຢູ່ສຶກສາເມືອງແກ້ວອຸດົມ ແຂວງວຽງຈັນ ຈຳນວນ 80 ທຶນ, ມອບລາງວັນຄູດີເດັ່ນ ພ້ອມທັງສະໜັບສະໜູນກິລາ, ສິລະປະ ລວມມູນຄ່າ 150 ລ້ານກີບຕື່ມອີກ. ບັດນີ້ພວກເຮົາຈະພາໄປເບິ່ງບັນຍາກາດການຈັດງານບຸນກອງເຂົ້າຫອມ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2025 ເຊິ່ງເພິ່ນຈັດຂຶ້ນໃນອາທິດທີ່ຜ່ານມາ ເຈົ້າ ຢູ່ບ້ານເພຍລາດ ເມືອງສັງທອງ ເຈົ້າ ນະຄອນຫຼວງວຽງຈັນ. ງານບຸນກອງເຂົ້າຫອມສັງທອງ ແລະ ງານຕະຫຼາດນັດວາງສະແດງສິນຄ້າປີນີ້ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 16 ມັງກອນ 2026 ທີ່ບ້ານເພຍລາດ ເມືອງສັງທອງ, ເຂົ້າຮ່ວມໂດຍ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ, ພົນຈັດຕະວາ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ສະຫາຍ ຄຳສວຍ ອຸ່ນດາລາ ເລຂາຄະນະບໍລິຫານງານພັກເມືອງສັງທອງ ແລະ ບັນດາການນຳກະຊວງນະຄອນຫຼວງວຽງຈັນ ແລະ ເມືອງ ພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ການຈັດງານເພື່ອເປັນການລ້ຽງເຈົ້າຖິ່ນເຈົ້າຖານທີ່ເປັນຜູ້ປົກປັກຮັກສາ, ເປັນເທວະດາມາຮັກສາໄຮ່ນາຮົ້ວສວນ, ເຮັດໃຫ້ຜົນຜະລິດໃນປີຕໍ່ໄປໄດ້ຮັບໝາກຜົນຫຼາຍຂຶ້ນກວ່າເກົ່າ. ໃນພິທີການເຮັດບຸນກອງເຂົ້າ, ຢ່າງໜ້ອຍກໍມີຕົ້ມໄກ່, ເຫຼົ້າໄຫ, ຄຳໝາກ, ກອກຢາ, ເຂົ້າດຳ, ເຂົ້າແດງ, ເຄື່ອງຄາວ, ຂອງຫວານ, ສານຕາແຫຼວ, ປັກໃສ່ສີ່ແຈຂອງລານເຂົ້າ, ເຮັດກະທົງເກົ້າຫ້ອງ ສຳລັບໃສ່ອາຫານລ້ຽງເທວະດາທີ່ຮັກສາໄຮ່ນາຮົ້ວສວນ ນັ້ນໄດ້ກິນອາຫານຄາວຫວານ. ແຕ່ບາງຄອບຄົວກໍທຳພິທີບາສີບຸນຄູນເຂົ້າຢູ່ເຮືອນຊານຂອງຕົນເອງ, ໂດຍນິມົນພະສົງມາສູດຂວັນເຂົ້າ, ມາສູ່ເລົ້າ, ສູ່ເຍຍ ຕາມຮີດ 12 ຄອງ 14 ທີ່ໄດ້ປະຕິບັດກັນມາແຕ່ເຫິງນານແລ້ວ. ພວກເຮົາບໍ່ເຄີຍປະຮີດໃຫ້ໝອງຄອງໃຫ້ເສົ້າ. ອີກດ້ານໜຶ່ງກໍເພື່ອສືບສານຕຳນານຮີດຄອງປະເພນີ, ອະນຸລັກຮັກສາວັດທະນະທຳອັນເກົ່າແກ່, ເປັນການສຶກສາອົບຮົມປູກຈິດສຳນຶກໃຫ້ຖັນແຖວຊາວໜຸ່ມ, ເຍົາວະຊົນ, ອະນຸຊົນ ໃຫ້ມີຄວາມສາມັກຄີ, ມີນ້ຳໃຈຮັກເຊື້ອແພງຊາດ, ຮັກບ້ານເກີດເມືອງນອນ, ຮັບຮູ້ ແລະ ເຂົ້າໃຈກ່ຽວກັບແຜນດຳລົງຊີວິດຂອງປະຊາຊົນບັນດາເຜົ່າໃນເມື່ອກ່ອນ, ໂດຍມີການສົມທຽບກັບປັດຈຸບັນຢ່າງສ້າງສັນ. ສຳລັບຄວາມໝາຍຄວາມສຳຄັນຂອງການຈັດບຸນກອງເຂົ້າຫອມສັງທອງໃນຄັ້ງນີ້ ແມ່ນເພື່ອສະແດງເຖິງການອະນຸລັກປົກປັກຮັກສາວັດທະນະທຳຮີດຄອງປະເພນີຂອງຊາວລາວ ກໍຄືຊາວນະຄອນຫຼວງ, ຊາວເມືອງສັງທອງຂອງພວກເຮົາ, ໂດຍສະເພາະແມ່ນສະແດງໃຫ້ເຫັນເຖິງການອະນຸລັກວັດທະນະທຳອັນດີງາມ, ການຮູ້ບຸນຄຸນເນາະ ເຖິງບັນພະບຸລຸດທີ່ນຳພາພວກເຮົາທຳມາຫາກິນ, ໂດຍສະເພາະແມ່ນການສະແດງເຖິງການຮູ້ບຸນຄຸນຄຸນເຂົ້າເນາະ. ເຊິ່ງພາຍຫຼັງການເກັບກ່ຽວເປັນທີ່ຮຽບຮ້ອຍແລ້ວ, ພວກເຮົາກໍຈະນຳເອົາເຂົ້າຫັ້ນກັບຄືນມາເຂົ້າເລົ້າເຂົ້າເຍຍ, ເອີ້ນວ່າເປັນບຸນປະເພນີປະຕິບັດອັນໜຶ່ງ ເພື່ອສະແດງເຖິງການເຄົາລົບນັບຖື ແລະ ການຮູ້ບຸນຄຸນກ່ຽວກັບບຸນຄຸນເຂົ້າ. ແລະ ສຳລັບກິດຈະກຳທີ່ຈັດຢູ່ໃນໄລຍະນີ້ ແມ່ນພວກເຮົາຈັດຢູ່ໃນລະຫວ່າງວັນທີ 16 ຫາວັນທີ 18 ເນາະ, ໝາຍຄວາມວ່າມື້ນີ້ເປັນພິທີເປີດງານເນາະ ແລະ ກໍມີຫຼາຍໆກິດຈະກຳເນາະ ແລະ ມື້ອື່ນກໍຈະມີອີກຫຼາຍກິດຈະກຳ ເປັນຕົ້ນແມ່ນກິດຈະກຳປະກວດນາງສາວເຂົ້າຫອມສັງທອງເນາະ ແລະ ກໍຈະມີຄາລາວານລົດຖີບມາຈາກຕົວເມືອງນະຄອນຫຼວງວຽງຈັນ ເພື່ອເຂົ້າສູ່ເມືອງສັງທອງ ດິນແດນວີລະຊົນ ແລະ ຕອນຄ່ຳກໍຈະມີການຄົບງັນຕາມຮີດຄອງປະເພນີເນາະ ແລະ ມື້ວັນອາທິດວັນທີ 18 ແມ່ນພິທີໃສ່ບາດ ເຊິ່ງສະແດງເຖິງວັດທະນະທຳປະເພນີອັນດີງາມຂອງຊາວນະຄອນຫຼວງ ກໍຄືຊາວເມືອງສັງທອງຂອງພວກເຮົາ. ສະເພາະປີນີ້ລະແມ່ນການຈັດງານບຸນກອງເຂົ້າປີນີ້ລະແມ່ນພວກເຮົາກະຕິດພັນກັບການສະເຫຼີມສະຫຼອງວັນຊາດ ສະຖາປະນາຄົບຮອບ 50 ປີ ແລະ ຄ້າຍວັນເກີດຂອງລູກປະທານໄກສອນ ພົມວິຫານ ຄົບຮອບ 105 ປີເນາະ ແລ້ວກະທັງນີ້ທັງນັ້ນກະແມ່ນຈັດຂຶ້ນໂດຍມີກິດຈະກຳປິ່ນອ້ອມ ແລະ ແມ່ນຈັດໃຫ້ມີການແຂ່ງຂັນກິລາເນາະ ມວນຊົນ ແລ້ວກະມີເບຕັງເນາະ ແລ້ວກະມີກະຕໍ້ຫວາຍ ແລ້ວມີກິລາລົດຖີບ ໂດຍຈະຈັດການແຂ່ງຂັນມື້ອື່ນ. ສຳລັບການຈັດກິລາກະຕໍ້ຫວາຍກັບເບຕັງ ແລ້ວແມ່ນໄດ້ສຳເລັດແລ້ວເນາະ ສຳລັບລົດຖີບແມ່ນຈະຈັດມື້ອື່ນ. ສ່ວນວ່າໃນກິລາ ຂໍອະໄພ ໃນການຈັດງານໃນມື້ນີ້ເນາະ ແມ່ນຈັດຂຶ້ນໃນວັນທີ 16 ຫາວັນທີ 18 ເນາະ ໃນນັ້ນກະແມ່ນ ໃນງານກະແມ່ນມີງານຕະຫຼາດນັດເນາະ ຂາຍສິນຄ້າໂອດອບ ແລ້ວກະຂາຍຜະລິດຕະພັນຂອງ ສິນຄ້າຜະລິດຕະພັນຂອງພາຍໃນເມືອງສັງທອງ ທີ່ໂດຍສະເພາະແມ່ນປະຊາຊົນໄດ້ເອົາຜົນຜະລິດກະສິກຳເນາະ ໂອດອບຂອງເມືອງມາຈຳໜ່າຍຂາຍຢູ່ໃນງານຂອງພວກເຮົາໃນມື້ນີ້. ງານບຸນກອງເຂົ້າຫອມຕິດພັນກັບງານຕະຫຼາດນັດວາງສະແດງສິນຄ້າ ແລະ ຂາຍສິນຄ້າ. ປີນີ້ມີຫຼາຍກິດຈະກຳພິເສດ, ມີການປະກວດນາງສາວເຂົ້າຫອມສັງທອງ, ການແຂ່ງຂັນກິລາສາມປະເພດ, ຊົມການສະແດງສິລະປະວັນນະຄະດີ ແລະ ປະກວດອາຫານພື້ນເມືອງ, ເຊິ່ງເປັນການສ້າງສີສັນເຮັດໃຫ້ງານຄັ້ງນີ້ມີຄວາມຟົດຟື້ນມ່ວນຊື່ນ, ຕິດພັນກັບການທ່ອງທ່ຽວຂອງເມືອງ ເຂົ້າໃນການພັດທະນາເສດຖະກິດສັງຄົມ. ໃນມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເມືອງສັງທອງໄດ້ກຳນົດໄວ້ຍຸດທະສາດຍົກສູງຄວາມສາມາດນຳພາຂອງພັກ, ສ້າງເມືອງສັງທອງໃຫ້ເຂັ້ມແຂງຮອບດ້ານ, ເພີ່ມທະວີຄວາມສັກສິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ຮັກສາມູນເຊື້ອເມືອງວີລະຊົນ, ຍູ້ແຮງການຜະລິດກະສິກຳສະອາດ, ຕິດພັນກັບການທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳ, ສ້າງເມືອງສັງທອງໃຫ້ກາຍເປັນເມືອງໜ້າຢູ່, ສີຂຽວ ແລະ ຍືນຍົງ, ໂດຍອີງໃສ່ສະພາບຈຸດພິເສດ ແລະ ທ່າແຮງບົ່ມຊ້ອນຂອງເມືອງສັງທອງ, ອົງຄະນະພັກ, ອົງການປົກຄອງ ໄດ້ສຸມໃສ່ພັດທະນາດ້ານກະສິກຳ, ຕິດພັນກັບການທ່ອງທ່ຽວໃຫ້ເປັນຮູບປະທຳ, ເພື່ອເຮັດໃຫ້ເມືອງສັງທອງມີໃບໜ້າໃໝ່. ອັນສຳຄັນ ແມ່ນເພື່ອສົ່ງເສີມການທ່ອງທ່ຽວ, ດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມາທ່ອງທ່ຽວເມືອງສັງທອງເພີ່ມຂຶ້ນຢ່າງຕໍ່ເນື່ອງ ແລະ ຫຼາຍຂຶ້ນກວ່າເກົ່າ. ທ່ານຜູ້ຊົມ, ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ປະຊາຊົນຫວຽດນາມ ຢູ່ພາຍໃນ ແລະ ຕ່າງປະເທດ ພວມຕັ້ງໜ້າສ້າງຜົນງານ ຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ໂຮງຮຽນສອງພາສາລາວ-ຫວຽດນາມ ຫວຽນຢູ ຢູ່ນະຄອນຫຼວງວຽງຈັນ ໄດ້ຈັດກິດຈະກຳຮຽນຮູ້ນອກຫຼັກສູດ ເພື່ອສຶກສາອົບຮົມມູນເຊື້ອປະຫວັດສາດໃຫ້ແກ່ນັກຮຽນພາຍໃນໂຮງຮຽນ. ໃນກິດຈະກຳຄັ້ງນີ້, ນັກຮຽນໄດ້ຮັບຊົມຮູບເງົາສາລະຄະດີກ່ຽວກັບບັນດາກອງປະຊຸມໃຫຍ່ຂອງພັກຄອມມູນິດຫວຽດນາມໃນໄລຍະຜ່ານມາ, ພ້ອມທັງຜົນສຳເລັດອັນພົ້ນເດັ່ນໃນການພັດທະນາປະເທດຊາດ. ຜ່ານພາບເຫດການທີ່ສຳຄັນຕ່າງໆ ໄດ້ຊ່ວຍໃຫ້ຄົນລຸ້ນໜຸ່ມໄດ້ເຂົ້າໃຈຢ່າງເລິກເຊິ່ງກ່ຽວກັບເສັ້ນທາງແຫ່ງການເຕີບໃຫຍ່ຂະຫຍາຍຕົວຂອງຫວຽດນາມ, ທັງເປັນການປຸກລະດົມຄວາມພາກພູມໃຈ ແລະ ຍົກສູງຄວາມຮັບຜິດຊອບໃນການສຶກສາຮ່ຳຮຽນ. Qua bài học ngày hôm nay thì cháu ຜ່ານບົດຮຽນມື້ນີ້, ນ້ອງໄດ້ມີຄວາມຮູ້ສຶກເພີ່ມເຕີມ ກ່ຽວກັບຜົນສຳເລັດຂອງປະເທດຫວຽດນາມໃນຫຼາຍຂົງເຂດ, ເປັນຕົ້ນແມ່ນເສດຖະກິດ, ວັດທະນະທຳ ແລະ ການຕ່າງປະເທດ. ໃນນາມຄົນຮຸ່ນໜຸ່ມ, ນ້ອງມີຄວາມພາກພູມໃຈເປັນຢ່າງຍິ່ງ ແລະ ຈະຕັ້ງໃຈຝຶກຝົນຫຼໍ່ຫຼອມຕົນເອງ, ຮັກສາເອກະລັກວັດທະນະທຳອັນດີງາມຂອງຊາດ ເພື່ອປະກອບສ່ວນສ້າງສາປະເທດຊາດໃຫ້ຮຸ່ງເຮືອງສີວິໄລໃນອະນາຄົດ. ກິດຈະກຳນີ້ຈະຊ່ວຍໃຫ້ນ້ອງເຂົ້າໃຈຢ່າງຈະແຈ້ງກ່ຽວກັບປະຫວັດສາດ ແລະ ບົດບາດການນຳພາຂອງພັກຄອມມູນິດຫວຽດນາມ ທີ່ມີຕໍ່ການພັດທະນາຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ນ້ອງຮູ້ສຶກພາກພູມໃຈຫຼາຍທີ່ໄດ້ເກີດເປັນລູກຫຼານຊາວຫວຽດນາມ. ສຳລັບນັກຮຽນທີ່ກຳລັງຈະຈົບການສຶກສາສາຍສາມັນ, ກິດຈະກຳນອກຫຼັກສູດໃນຄັ້ງນີ້ມີຄວາມໝາຍອັນເລິກເຊິ່ງ, ເພາະເປັນການຊ່ວຍຮຽນຮູ້ອຸດົມການ, ບຳລຸງສ້າງຄວາມມຸ່ງຫວັງ ແລະ ເສີມສ້າງຄວາມເຊື່ອໝັ້ນໃຫ້ແກ່ພວກເຂົາເຈົ້າໃນການກ້າວສູ່ໄລຍະໃໝ່ຂອງຊີວິດ. Em cảm thấy rằng là những cái ຜົນສຳເລັດອັນຍິ່ງໃຫຍ່ຂອງປະເທດຊາດບໍ່ໄດ້ເກີດຂຶ້ນໂດຍບັງເອີນ, ແຕ່ແມ່ນມາຈາກເຫື່ອແຮງຄວາມພະຍາຍາມ ແລະ ການເສຍສະຫຼະຂອງຄົນຮຸ່ນກ່ອນ. ສິ່ງນີ້ໄດ້ກາຍເປັນແຮງຊຸກຍູ້ໃຫ້ນ້ອງມີຄວາມຕັ້ງໃຈຮ່ຳຮຽນ, ຝຶກຝົນຫຼໍ່ຫຼອມຄຸນສົມບັດ ເພື່ອຈະນຳເອົາຄວາມຮູ້ຄວາມສາມາດໄປປະກອບສ່ວນສ້າງສາປະເທດຊາດໃຫ້ມີຄວາມເຂັ້ມແຂງ ແລະ ສີວິໄລ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຖືເປັນບາດກ້າວບຸກທະລຸ ແລະ ເປັນຈຸດລ້ຽວທີ່ສຳຄັນໃນການພັດທະນາປະເທດຊາດ. ນີ້ບໍ່ພຽງແຕ່ເປັນເຫດການທາງການເມືອງທີ່ມີຄວາມໝາຍຍຸດທະສາດເທົ່ານັ້ນ, ແຕ່ເປັນການເຕົ້າໂຮມຄວາມສາມັກຄີ, ຄວາມມຸ່ງຫວັງ ແລະ ເຈດຈຳນົງຂອງທົ່ວສັງຄົມໃນຍຸກໃໝ່, ທັງເປັນໂອກາດໃຫ້ປະຊາຊົນຫວຽດນາມຢູ່ຕ່າງປະເທດໄດ້ຮ່ວມກັນຕິດຕາມການເຄື່ອນໄຫວຂອງບ້ານເກີດເມືອງນອນ ທີ່ນັບມື້ມີການເຊື່ອມໂຍງສາກົນຢ່າງເລິກເຊິ່ງ. Việc tổ chức tìm hiểu về Đại hội Đảng cho học sinh. ການຈັດກິດຈະກຳໃຫ້ນັກຮຽນໄດ້ຮຽນຮູ້ກ່ຽວກັບກອງປະຊຸມໃຫຍ່ຂອງພັກຄອມມູນິດຫວຽດນາມ ແມ່ນຮູບແບບການສຶກສາທີ່ສົມບູນແບບ, ໂດຍການເຊື່ອມໂຍງທິດສະດີເຂົ້າກັບຕົວຈິງ. ຈຸດປະສົງແມ່ນເພື່ອຍົກສູງຄວາມຮັບຮູ້ທາງດ້ານການເມືອງ, ປູກຝັງຄວາມຮັກຊາດ ແລະ ຄວາມເຊື່ອໝັ້ນຕໍ່ການນຳພາຂອງພັກ. ຜ່ານກິດຈະກຳນີ້ ຍັງໄດ້ຊ່ວຍປຸກລະດົມຄວາມພາກພູມໃຈໃນຄວາມເປັນຊາດ, ສ້າງຈິດສຳນຶກ ແລະ ຄວາມຮັບຜິດຊອບຂອງຄົນຮຸ່ນໜຸ່ມ ໃຫ້ມີຄວາມຕັ້ງໃຈສຶກສາຮ່ຳຮຽນເພື່ອອະນາຄົດ. ກິດຈະກຳດັ່ງກ່າວບໍ່ພຽງແຕ່ເປັນການຖ່າຍທອດຄວາມຮູ້ທາງດ້ານປະຫວັດສາດເທົ່ານັ້ນ, ແຕ່ຍັງເປັນການສ້າງສາຍໃຍຄວາມຜູກພັນຂອງຄົນລຸ້ນໜຸ່ມທີ່ມີຕໍ່ບ້ານເກີດເມືອງນອນຂອງຕົນ, ເຖິງແມ່ນວ່າຈະດຳລົງຊີວິດ ແລະ ກຳລັງຮ່ຳຮຽນຢູ່ຕ່າງປະເທດກໍຕາມ. ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈມານຳສະເໜີ. ໄປຕິດຕາມພິທີເຊັນບົດບັນທຶກຄວາມເຂົ້າໃຈສຶກສາຄວາມເປັນໄປໄດ້ໃນການພັດທະນາໂຄງການກໍ່ສ້າງຮ້ານສັບພະສິນຄ້າ ແລະ ສິ່ງອຳນວຍຄວາມສະດວກອື່ນໆ ຢູ່ເຂດເນື້ອທີ່ລະຫວ່າງທາງເຂົ້າດ້ານໜ້າດ່ານຂົວມິດຕະພາບແຫ່ງທີ 5 ບໍລິຄຳໄຊ ບຶງການ. ລະຫວ່າງອຳນາດການປົກຄອງແຂວງ ແລະ ບໍລິສັດພັດທະນາໂຄງການ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 15 ມັງກອນ 2026 ຢູ່ຫ້ອງປະຊຸມພະແນກການເງິນແຂວງ, ຕາງໜ້າລົງນາມຝ່າຍອົງການປົກຄອງແຂວງ ໂດຍແມ່ນທ່ານ ໄຊອຳພອນ ສີຫາວົງ ຄະນະປະຈຳພັກແຂວງ, ຜູ້ຊີ້ນຳວຽກງານການລົງທຶນຂັ້ນແຂວງ. ລົງນາມຝ່າຍລົງທຶນພັດທະນາໂຄງການ ໂດຍແມ່ນທ່ານ ຄອນສະຫວັນ ສອນຄຳໄຊ ປະທານບໍລິສັດ BM ການຄ້າຂາເຂົ້າຂາອອກຈຳກັດຜູ້ດຽວ, ໂດຍສ່ອງໜ້າທ່ານ ບຸນລຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ເລື່ອນວິໄລ ຈັນທະລາພັນ ຮອງປະທານສະພາປະຊາຊົນແຂວງ, ມີພະແນກການຂັ້ນແຂວງຂັ້ນເມືອງ ລົງນາມເປັນສັກຂີພິຍານ. ໂຄງການກໍ່ສ້າງຫ້າງສັບພະສິນຄ້າ ແລະ ສິ່ງອຳນວຍຄວາມສະດວກດ້ານຕ່າງໆ ທາງໜ້າດ່ານໂຊນ 1 ຂົວມິດຕະພາບ 5 ປາກຊັນ ບຶງການ, ໄລຍະການສຶກສາສຳຫຼວດ 12 ເດືອນ ນັບແຕ່ມື້ລົງນາມເຊັນບົດບັນທຶກເປັນຕົ້ນໄປ. ຈຸດປະສົງໃນການລົງນາມເຊັນບົດບັນທຶກ ກໍເພື່ອໄວ້ໃຊ້ເປັນຫຼັກຖານອ້າງອີງໃນການດຳເນີນການທັງສອງຝ່າຍໃນຕໍ່ໜ້າ. ທ່ານ ຄອນສະຫວັນ ສອນຄຳໄຊ ປະທານບໍລິສັດ BM ການຄ້າຂາເຂົ້າຂາອອກຈຳກັດຜູ້ດຽວ ໃນນາມໄດ້ຮັບສິດການລົງທຶນພັດທະນາໂຄງການ ໄດ້ໃຫ້ຮູ້ຕື່ມອີກວ່າ ໂຄງການດັ່ງກ່າວປະກອບມີຫຼາຍໜ້າວຽກທີ່ກ່ຽວພັນ, ຈຸດປະສົງກໍເພື່ອສ້າງສິ່ງອຳນວຍຄວາມສະດວກໃຫ້ຜູ້ປະກອບການ ແລະ ຜູ້ໃຫ້ບໍລິການ. ທ່ານຍັງໄດ້ເປີດກວ້າງໃຫ້ຜູ້ປະກອບການທຸລະກິດທີ່ສົນໃຈເຂົ້າຮ່ວມພັດທະນາໂຄງການໄປພ້ອມໆກັນ. ໄດ້ມີພິທີມອບຮັບລົດຖີບໃຫ້ແກ່ນ້ອງນັກຮຽນທີ່ທຸກຍາກດ້ອຍໂອກາດ ຊັ້ນປະຖົມສຶກສາພາຍໃນເມືອງພຽງ ແຂວງໄຊຍະບູລີ. ສຳລັບການມອບໃນເທື່ອນີ້ປະກອບມີລົດຖີບຈຳນວນ 16 ຄັນ, ຄັນລະ 840,000 ກີບ, ລວມມູນຄ່າທັງໝົດ 13,400,000 ກວ່າກີບ, ໂດຍໄດ້ມອບໃຫ້ນັກຮຽນຊັ້ນປະຖົມ ໂດຍມີຈຳນວນ 16 ນ້ອງ ແລະ ມາຈາກໂຮງຮຽນຊັ້ນປະຖົມຈຳນວນ 16 ແຫ່ງພາຍໃນເມືອງ. ແລະ ໃນໂອກາດນີ້ ທ່ານ ບຸນທະວີ ຊົງເຮີ ຮອງປະທານຄະນະກຳມະການປົກຄອງເມືອງ ພ້ອມທ່ານ ສີທັດ ຜຸຍແກ້ວ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຄະນະອຳນວຍການໂຮງຮຽນ, ຄູອາຈານ ກໍໄດ້ມອບຮັບລົດຖີບໃຫ້ນ້ອງນັກຮຽນຢ່າງເປັນທາງການ. ແລະ ໃນໂອກາດນີ້ ທ່ານ ບຸນທະວີ ຊົງເຮີ ຮອງປະທານຄະນະກຳມະການປົກຄອງເມືອງ ຍັງໄດ້ສະແດງຄວາມຂອບໃຈຢ່າງສູງມາຍັງມູນນິທິຈີນ ທີ່ໄດ້ມອບລົດຖີບໃຫ້ແກ່ນັກຮຽນຜູ້ທີ່ມີຄວາມຫຍຸ້ງຍາກ ແລະ ດ້ອຍໂອກາດ ຫ່າງໄກສອກຫຼີກ ໃນຄັ້ງນີ້ ທີ່ເຫັນໄດ້ຄວາມສຳຄັນຂອງວຽກງານການສຶກສາ, ພ້ອມທັງໄດ້ສະແດງຄວາມຍ້ອງຍໍມາຍັງຄະນະນຳການສຶກສາຂັ້ນເມືອງ, ຜູ້ອຳນວຍການ ພ້ອມດ້ວຍຄະນະ ແລະ ບັນດາພໍ່ແມ່ຜູ້ປົກຄອງນ້ອງນັກຮຽນທຸກທ່ານ ທີ່ມີຈິດໃຈອັນເດັດດ່ຽວສູ້ຊົນ ແລະ ໄດ້ເອົາໃຈໃສ່ໃນການຊຸກຍູ້ສົ່ງເສີມລູກຫຼານໃຫ້ເຂົ້າຮຽນ, ໂດຍສະເພາະແມ່ນຜູ້ທີ່ຍັງຂາດເຂີນ ແລະ ດ້ອຍໂອກາດ ຫ່າງໄກສອກຫຼີກ ໃຫ້ມີໂອກາດເຂົ້າຮຽນໜັງສືຢ່າງທົ່ວເຖິງ. ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງນ້ອງນັກຮຽນທຸກຄົນທີ່ມີຈິດໃຈເດັດດ່ຽວສູ້ຊົນ ຮຽນຈົນຈົບໃນແຕ່ລະຊັ້ນຮຽນ, ໂດຍເຫັນໄດ້ຄຸນຄ່າຂອງວຽກງານການສຶກສາ ແມ່ນເຄື່ອງມືໜຶ່ງທີ່ຈະຊ່ວຍໃຫ້ຫຼຸດພົ້ນອອກຈາກຄວາມທຸກຍາກໄດ້ຢ່າງຖາວອນ. ທ່ານໄດ້ຮຽກຮ້ອງໃຫ້ນ້ອງນັກຮຽນຈົ່ງໄດ້ພ້ອມກັນຕັ້ງໃຈຮ່ຳຮຽນໃຫ້ເກັ່ງ ເພື່ອຊ່ວຍເຫຼືອພໍ່ແມ່ພີ່ນ້ອງຂອງຕົນໃຫ້ພົ້ນຈາກຄວາມທຸກຍາກ ແລະ ການມອບລົດຖີບໃນເທື່ອນີ້ ແມ່ນເພື່ອແນໃສ່ຫຼຸດຜ່ອນຄວາມຫຍຸ້ງຍາກໃນການເດີນທາງມາໂຮງຮຽນ, ເພື່ອຊ່ວຍແບ່ງເບົາພາລະຂອງພໍ່ແມ່ຜູ້ປົກຄອງ, ທັງເປັນການຊຸກຍູ້ສົ່ງເສີມໃຫ້ນ້ອງໆນັກຮຽນໄດ້ມີກຳລັງໃຈໃນການສຶກສາຮ່ຳຮຽນ ເພື່ອເປັນກຳລັງສຳຄັນຂອງປະເທດຊາດໃນອະນາຄົດສືບທອດຕໍ່ໄປ. ຈາກທາງແຂວງອຸດົມໄຊໄປທີ່ແຂວງເຊກອງ ໄດ້ຈັດພິທີປາຖະກະຖາວັນສ້າງຕັ້ງເຍົາວະຊົນທັນວາຄົບຮອບ 70 ປີ ແລະ ຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກເຍົາວະຊົນທັນວາ. ໃນພິທີ ສະຫາຍ ແພນວັນທອງ ຈະເລີນເພັດ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ ໄດ້ເລົ່າຄືນມູນເຊື້ອແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກອງເຍົາວະຊົນທັນວາ ນັບແຕ່ຊຸມປີ 1930 ຂອງສະຕະວັດນີ້ເປັນຕົ້ນມາ, ຊາວໜຸ່ມຮຸ່ນທຳອິດຂອງລາວເຮົາ ໄດ້ດຳເນີນການຂົນຂວາຍມະຫາຊົນທາງລັບ ເປັນຜູ້ນຳຢູ່ໃນຂະບວນການຕໍ່ສູ້ປະຕິວັດຂອງທຸກຊັ້ນຄົນທີ່ຮັກຊາດ, ຕ້ານແອກປົກຄອງຂອງພວກລ່າເມືອງຂຶ້ນຝຣັ່ງ ແລະ ພວກຟາຊິດຍີ່ປຸ່ນ ໂດຍບໍ່ຢ້ານກົວຕໍ່ການບີບບັງຄັບ ແລະ ການປາບປາມອັນປ່າເຖື່ອນໃດໆຂອງສັດຕູ. ໃນເດືອນສິງຫາ 1945 ເມື່ອໂອກາດດີມາເຖິງ, ຊາວໜຸ່ມໄດ້ເປັນກຳລັງປະຈັນບານ ລຸກຮືຂຶ້ນພ້ອມກັບຂອງປວງຊົນທັງຊາດ, ຍຶດອຳນາດຈາກພວກຟາຊິດຍີ່ປຸ່ນ ແລະ ໄດ້ປະກາດປະເທດລາວເປັນເອກະລາດ ແລະ ພັກປະຊາຊົນລາວໄດ້ຕົກລົງປ່ຽນຊື່ຈາກກອງທະຫານນ້ອຍ 48 ມາເປັນກອງເຍົາວະຊົນ 12 ຕຸລາ ໃນວັນທີ 2 ທັນວາ 1955 ແລະ ມາເຖິງວັນທີ 25 ພຶດສະພາ 1960 ເພື່ອປັບປຸງການຈັດຕັ້ງ ໃສ່ຊື່ວ່າ ກອງເຍົາວະຊົນນຳໜ້າລາວຮັກຊາດ. ຮອດເດືອນເມສາ 1983 ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 1 ໄດ້ໄຂຂຶ້ນຢ່າງເປັນທາງການ. ກອງປະຊຸມຄັ້ງນີ້ໄດ້ຮັບຮອງເອົາວັນທີ 2 ທັນວາ 1955 ເປັນວັນສ້າງຕັ້ງກອງເຍົາວະຊົນຢ່າງເປັນທາງການ ແລະ ໄດ້ປ່ຽນຊື່ຈາກກອງເຍົາວະຊົນນຳໜ້າລາວຮັກຊາດ ມາເປັນກອງເຍົາວະຊົນ 2 ທັນວາ ແລະ ວັນທີ 23 ຫາວັນທີ 25 ມິຖຸນາ 2026 ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 5 ໄດ້ໄຂຂຶ້ນຢ່າງເປັນທາງການ. ກອງປະຊຸມຍັງໄດ້ຮັບຮອງເອົາກາໝາຍເຍົາວະຊົນຮູບແບບໃໝ່ ແລະ ປ່ຽນຊື່ການຈັດຕັ້ງກອງເຍົາວະຊົນຈາກກອງເຍົາວະຊົນ 2 ທັນວາ ມາເປັນກອງເຍົາວະຊົນທັນວາ ຈົນເຖິງປັດຈຸບັນ. ພ້ອມທັງເຮັດພາລະກິດສຶກສາອົບຮົມນ້ອງນ້ອຍຕາມຄຳສອນຫົກຮັກສາມຊັງ ແລະ ຂໍ້ແຂ່ງຂັນສາມດີສີ່ຮູ້ ຢູ່ບັນດາໂຮງຮຽນທັງພາກລັດ ແລະ ເອກະຊົນ ເພື່ອສ້າງໃຫ້ເຍົາວະຊົນ, ອະນຸຊົນ ເຕີບໃຫຍ່ຂະຫຍາຍຕົວຮອບດ້ານ ຕາມແນວທາງນະໂຍບາຍຂອງພາກລັດ, ແນໃສ່ການພັດທະນາເດັກໃຫ້ກາຍເປັນຊັບພະຍາກອນມະນຸດທີ່ມີຄຸນນະພາບ, ມີຄວາມຮັບຜິດຊອບສູງ, ມີຄວາມຮູ້, ຄວາມສາມາດ ເພື່ອເຮັດໜ້າທີ່ຜູ້ສືບທອດປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຈາກນັ້ນໃນພິທີຮັບເອົາມະຫາຊົນກ້າວໜ້າເຂົ້າເປັນເຍົາວະຊົນທັນວາຈຳນວນ 60 ກວ່ານ້ອງຕື່ມອີກ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າລົນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ, ແລ້ວກັບມາຕິດຕາມການລາຍງານຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.